ໃນຕອນບ່າຍວັນທີ 16 ມິຖຸນາ 2025 ຢູ່ທີ່ຫ້ອງປະຊຸມໃຫຍ່ກົມຊ່ວຍສາອາກອນ ກະຊວງການເງິນ ໄດ້ຈັດກອງປະຊຸມສະຫຼຸບຕີລາຄາການຊີ້ນຳນຳພາວຽກງານຮອບດ້ານ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2025 ຂອງຄະນະບໍລິຫານງານພັກກະຊວງການເງິນ. ພ້ອມນີ້ຍັງໄດ້ເຜີຍແຜ່ນິຕິກຳຂອງຂັ້ນເທິງ ກ່ຽວກັບກົງຈັກການຈັດຕັ້ງ, ການຊັບຊ້ອນພະນັກງານ, ການນຳພາຮັບອຸດໜູນບຳນານຂັ້ນກົມ, ຮອງກົມຈຳນວນໜຶ່ງ, ໂດຍການເປັນປະທານຂອງທ່ານ ສັນຕິພາບ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງການເງິນ, ມີກຳມະການປະຈຳພັກ, ຄະນະກຳມະການພັກ, ຄະນະພັກຮາກຖານ, ຄະນະໜ່ວຍພັກຮາກຖານ, ພະນັກງານນຳພາຄຸ້ມຄອງຂັ້ນຫ້ອງພະແນກ ແລະ ຄະນະໜ່ວຍພັກລັດວິສາຫະກິດທີ່ຂຶ້ນກັບກະຊວງການເງິນເຂົ້າຮ່ວມ. ໃນກອງປະຊຸມ, ທ່ານ ພູວົງ ຈິດຕະວົງ ກຳມະການປະຈຳພັກ, ຮອງລັດຖະມົນຕີກະຊວງການເງິນ ໄດ້ຜ່ານບົດສະຫຼຸບຕີລາຄາການນຳພາຊີ້ນຳວຽກງານຮອບດ້ານ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2025 ຊຶ່ງໄດ້ຍົກໃຫ້ເຫັນການເຄື່ອນໄຫວວຽກງານຮອບດ້ານຂອງການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ, ໂດຍສະເພາະການຈັດຕັ້ງປະຕິບັດລາຍຮັບ, ລາຍຈ່າຍງົບປະມານແຫ່ງລັດ ຮອດວັນທີ 6 ມິຖຸນາ 2025 ປະຕິບັດໄດ້ 33.565 ຕື້ກີບ, ເທົ່າກັບ 49 ສ່ວນຮ້ອຍຂອງແຜນການປີ ຫຼື ເທົ່າກັບ 8.95 ສ່ວນຮ້ອຍຂອງ GDP ທຽບໃສ່ໄລຍະດຽວກັນເພີ່ມຂຶ້ນ 29 ສ່ວນຮ້ອຍ ເປັນເງິນ 7,607 ຕື້ກີບ. ເຫັນວ່າມີທ່າອ່ຽງເພີ່ມຂຶ້ນເມື່ອທຽບໃສ່ໄລຍະດຽວກັນ. ດ້ານລາຍຈ່າຍປະຕິບັດໄດ້ 22,968 ຕື້ກີບ, ເທົ່າກັບ 32 ສ່ວນຮ້ອຍຂອງແຜນການປີ. ຂັ້ນສູນກາງປະຕິບັດໄດ້ 16,392 ຕື້ກີບ, ເທົ່າກັບ 28 ສ່ວນຮ້ອຍຂອງແຜນການປີ ແລະ ທ້ອງຖິ່ນ 6,576 ຕື້ກີບ, ເທົ່າກັບ 48 ສ່ວນຮ້ອຍຂອງແຜນການປີ. ໂດຍສ່ວນໃຫຍ່ໄດ້ເບີກຈ່າຍເງິນເດືອນ, ເງິນນະໂຍບາຍຕ່າງໆ ໃຫ້ທັນຕາມກຳນົດເວລາ. ສິ່ງສຳຄັນສາມາດຊຳລະໜີ້ສິນຕາມຂໍ້ຜູກພັນສັນຍາ, ລາຍຈ່າຍຮັບໃຊ້ວັນສຳຄັນຂອງຊາດ ແລະ ຮັບປະກັນການເຄື່ອນໄຫວຂອງບັນດາກົງຈັກຂອງພາກລັດຖະບານໄດ້ເປັນປົກກະຕິ. ສຳລັບທິດທາງແຜນການວຽກງານ 6 ເດືອນທ້າຍປີ 2025 ຈະສູ້ຊົນການຈັດຕັ້ງປະຕິບັດລາຍຮັບໃຫ້ໄດ້ຕາມແຜນ ແລະ ລື່ນແຜນການ, ໂດຍຈະໄດ້ສຸມໃສ່ບາງມາດຕະການ ແລະ ວຽກຈຸດສຸມຕົ້ນຕໍ ເຊັ່ນ ປັບປຸງລະບົບການຈັດຕັ້ງຂອງຂະແໜງການເງິນໃຫ້ກະທັດຮັດ, ຄົ້ນຄວ້າສ້າງ ແລະ ປັບປຸງກົດໝາຍ, ແກ້ໄຂຄວາມຫຍຸ້ງຍາກທາງດ້ານການເງິນແຫ່ງລັດ, ຈັດເກັບລາຍຮັບຈາກຖານລາຍຮັບທີ່ມີຢູ່ປັດຈຸບັນໃຫ້ຄົບຖ້ວນ, ຍຸຕິການຍົກເວັ້ນພາສີອາກອນ, ປະຕິບັດມາດຕະການປະຢັດ ແລະ ຕ້ານການຟຸມເຟືອຍ, ຫັນກົນໄກການຄຸ້ມຄອງງົບປະມານແຫ່ງລັດໃຫ້ທັນສະໄໝ, ປັບປຸງໂຄງສ້າງດ້ານລາຍຈ່າຍຂອງບັນດາຫົວໜ່ວຍງົບປະມານ ພາຍຫຼັງມີການໂຮມຫົວໜ່ວຍງົບປະມານເຂົ້າກັນ, ສ້າງແຜນງົບປະມານແຫ່ງລັດ 5 ປີ 2026 ຫາ 2030 ເພື່ອສາມາດຕອບສະໜອງໃຫ້ແກ່ແຜນພັດທະນາເສດຖະກິດສັງຄົມຄັ້ງທີ 10. ໃນກອງປະຊຸມຍັງໄດ້ຮັບຟັງຜ່ານແຈ້ງການກ່ຽວກັບການປັບປຸງກົງຈັກການຈັດຕັ້ງ ແລະ ບຸກຄະລາກອນພາຍຫຼັງໂຮມກະຊວງ, ຜ່ານແຈ້ງການຂອງຄະນະຈັດຕັ້ງສູນກາງພັກ, ເຊິ່ງໄດ້ຮັບຮອງເອົາເປົ້າໝາຍພະນັກງານຈຳນວນໜຶ່ງອອກພັກການຮັບອຸດໜູນບຳນານ, ຂັ້ນຫົວໜ້າກົມຈຳນວນສອງທ່ານ, ຍິງໜຶ່ງທ່ານ, ຂັ້ນຮອງຫົວໜ້າກົມຈຳນວນເຈັດທ່ານ, ຍິງສາມທ່ານ. ໃນຕອນທ້າຍຂອງກອງປະຊຸມ ໄດ້ຮັບຟັງການໂອ້ລົມຂອງທ່ານ ສັນຕິພາບ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງການເງິນ ເພື່ອເປັນເຂັມທິດເຍືອງທາງໃນການຈັດຕັ້ງປະຕິບັດວຽກງານໃນຕໍ່ໜ້າ ແລະ ນຳໄປຈັດຕັ້ງປະຕິບັດຜັນຂະຫຍາຍເຂົ້າໃນວຽກຕົວຈິງໃຫ້ມີຜົນສຳເລັດຢ່າງສູງ.